ດິນຈັດສັນ ພາສາຫວຽດຈະເວົ້າແນວໃດ? ຮັລໂຫຼ ຊິນຈາວ ສະບາຍດີທຸກຄົນ. ມື້ນີ້ເຮົາຈະມາຮຽນພາສາຫວຽດ ແລະ ພາສາລາວ ໃນຫົວຂໍ້ຄຳວ່າດິນນຳກັນເນາະ. ທຳອິດຄຳວ່າດິນ, ດິນພາສາຫວຽດເວົ້າວ່າ đất, đất ແມ່ນດິນເນາະ. ຕໍ່ໄປແມ່ນຄຳວ່າດິນຈັດສັນເນາະ, ຄືຕອນນີ້ເຮົາກຳລັງຮິດໆກັນຊື່ ກໍຄືດິນຈັດສັນເນາະ. ຄຳວ່າດິນຈັດສັນ ພາສາຫວຽດເວົ້າວ່າ đất phân lô, đất phân lô ແມ່ນດິນຈັດສັນ, ດິນຈັດສັນ đất phân lô. ດິນກະສິກຳ, ດິນກະສິກຳ ພາສາຫວຽດເວົ້າວ່າ đất canh tác, đất canh tác ແມ່ນດິນກະສິກຳ. ຖ້າຫາກວ່າເຮົາຢາກປຸກສ້າງແມ່ນບໍ່, ເຮົາຈະປ່ຽນຈາກດິນກະສິກຳເປັນດິນປຸກສ້າງ. ຄຳວ່າດິນປຸກສ້າງ ພາສາຫວຽດເວົ້າວ່າ đất thổ cư, đất thổ cư ແມ່ນດິນປຸກສ້າງ. ຕໍ່ໄປແມ່ນດິນໂຄງການ, ດິນໂຄງການ ພາສາຫວຽດເວົ້າວ່າ đất dự án, đất dự án. ຕື່ dự án ພາສາລາວແມ່ນໂຄງການເນາະ, ດິນໂຄງການເຮົາກໍເວົ້າວ່າ đất dự án ກໍຄືດິນໂຄງການ. ແລະ ອີກອັນໜຶ່ງກໍຄືຄຳວ່າດິນລັດ, ດິນລັດ ພາສາຫວຽດເວົ້າວ່າ đất công, đất công ແມ່ນດິນລັດ. ແລະ ອັນສຸດທ້າຍທີ່ວ່າໂກຢາກຈະຖາມກໍຄືຄຳວ່າໃບຕາດິນ. ຜູ້ໃດຮູ້ແດ່ຄຳວ່າໃບຕາດິນ ພາສາຫວຽດເວົ້າວ່າຈັ່ງໃດ? ຄອມເມັນລຸ່ມນີ້ ແລກປ່ຽນນຳກັນໄດ້ເດີ. Xin chào và có hẹn gặp mọi người lại video sau và đừng quên học tiếng Lào cùng cô Messi.